ສອງ ສາມ ສີ່ ຫ້າ ຫົກ ພໍດີມີ FC ທາງຕ່າງປະເທດ ກໍຄືພໍ່ຈາລະວອນ ພັນເພັດ ກັບແມ່ພຸດທະວັນ ພັນເພັດເນາະ ເພິ່ນຝາກເງິນມາ 6,000 ບາດ ຖວາຍ. ເອົາ ເຮົາຊິຫາເບິ່ງບັ້ງໄຟຫວ່າງນີ້. ໄປແລ້ວ ໂອ້ ຂຶ້ນຊື່ດີຂະໜາດເລີຍ ເພື່ອຄວາມປອດໄພທີ່ແທ້ຈິງເດ້ນີ້ ກັນບັ້ງໄຟຕົກໃສ່. ບັ້ງໄຟແຕກ. ໂອ້ ບັ້ງໄຟແຕກ ເປັນຕາຢ້ານແທ້. ບັ້ງໄຟແຕກຕົກເປັນອັນນັ້ນເລີຍພີ່ນ້ອງ. ສອງ ໜຶ່ງ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ສະບາຍດີ. ຕອນນີ້ທິບກັບນ້ອງບົວຄຳມາຫຼິ້ນບຸນບັ້ງໄຟພະທາດໂພນງາມ. ມື້ວານນີ້ແມ່ນບຸນຍຸງຍໍຊາຟ້າ ມື້ນີ້ເພິ່ນຈູດບັ້ງໄຟພີ່ນ້ອງ. ແຕ່ວ່າຕອນນີ້ເປັນເວລາ 4 ໂມງເຢັນແລ້ວ ແຕ່ວ່າຍັງໄດ້ຍິນສຽງບັ້ງໄຟຢູ່ເດ້. ແຕ່ວ່າຈັກເພິ່ນຈູດທາງໃດເນຍ ຄືຊິຍັງຈູດບໍ່ທັນໄດ້ແລ້ວ. ກາງເວັນມັນຢາກຮ້ອນ ກໍເລີຍບໍ່ໄດ້ມາ. ຍັງຄິດຮອດອັນເຂົ້າປຸ້ນໝ່ອງເກົ່າຢູ່ເດ້ນີ້ພີ່ນ້ອງ. ແຕ່ວ່າຄັນກິນແລ້ວຢ້ານອົດກິນໝາກເຜັດບໍ່ໄດ້ ເພາະວ່າເຂົ້າປຸ້ນເພິ່ນນີ້ມັນແຊບເດ້ນີ້. ນີ້ຮ້ານທີ່ເຮົາກິນມື້ວານນີ້. ແຕ່ວ່າມື້ນີ້ ແຕ່ວ່າຕອນນີ້ຊິໄປຕາມຫາຍ່າບົວລຽນກ່ອນວ່າຍ່າບົວລຽນຢູ່ທາງໃດ. ທີ່ເຫັນເພິ່ນຫັ້ນເອົາຮູບລົງເຟສວ່າເພິ່ນຂາຍຂອງ. ເຈົ້າບໍ່ມີເຟສລາວບໍ່ແຫຼະ? ມີ. ຕອນທີ່ວ່າເພິ່ນ ແຕ່ກ່ອນເພິ່ນບວດເນາະ ດຽວນີ້ສິກອອກມາແລ້ວ ແລ້ວກະເພິ່ນກະມີຄອບຄົວແລ້ວ ຫາກະເຂົ້າປະຕູວິວາຫວ່າງໃດນີ້. ແລ້ວກະມື້ນີ້ເພິ່ນກະມາຂາຍຂອງ ມາຕັ້ງແຕ່ມື້ວານນີ້ແຫຼະ. ໂອ້ ມື້ນີ້ຮູ້ສຶກວ່າຮ້ານຂາຍເຄື່ອງຫຼາຍກວ່າມື້ວານນີ້ເດ້ພີ່ນ້ອງ. ນີ້ເປັນຮ້ານກະເປົາ. ເອົາ ແຕ່ວ່າອັນນີ້ຕິ ນີ້ ບໍ່ ແຕ່ວ່າອັນນີ້ ແຕ່ວ່າອັນນີ້ບໍ່? ເອີ ເອີ ກະເປົານະງາມເດ້. ພຸ້ນ ເຂົາຈູດບັ້ງໄຟມັນແຕກ ແຕ່ກະເປົາແບບນີ້ເດ້ພີ່ນ້ອງ. ບັ້ງໄຟແຕກ. ໂອ້ ບັ້ງໄຟແຕກ ເປັນຕາຢ້ານແທ້. ບັ້ງໄຟແຕກຕົກເປັນອັນນັ້ນເລີຍພີ່ນ້ອງ. ຕອນນີ້ເຫຼືອແຕ່ຄວັນ. ມື້ກີ້ຫາປ້າເປັນຕາຢ້ານເນາະ. ເອີ ໄຟຕົກລົງມາ ກູຢ້ານ ຕົກໃສ່ຫົວນີ້ຕາຍໂລດ. ດຽວຊິມາເລາະເບິ່ງທາງນີ້ ຄືຊິແມ່ນທາງນີ້ແຫຼະ ຮ້ານຍ່າລຽນ. ດຽວນີ້ເພິ່ນສິກແລ້ວ ເຂົາເຈົ້າເອີ້ນເພິ່ນວ່າຈານບົວລຽນ. ເອີ ເພິ່ນມາຂາຍເຄື່ອງບໍ່? ມາຂາຍເຄື່ອງ. ຄົນບໍ່ຫຼາຍປານໃດ ມື້ເວັນນີ້ຫຼາຍກວ່ານີ້ ເພິ່ນວ່າຈູດບັ້ງໄຟ. ດຽວເລາະໄປທາງພຸ້ນ ຄືຊິແມ່ນທາງພຸ້ນລະບ່ອນຈູດນະ. ບັ້ງໄຟຂຶ້ນແຕ່ທາງນັ້ນ. ມື້ນີ້ລຸ້ນຢູ່ວ່າຝົນຊິຕົກພີ່ນ້ອງ ເພາະວ່າບຸນບັ້ງໄຟ. ປົກກະຕິບຸນໂພນງາມ ຫຼືບຸນບັ້ງໄຟເທົ່ານັ້ນນີ້ຝົນຈະຕົກ. ເຫັນ FC ຄອມເມັນມາວ່າຕອນນີ້ກຳລັງເດືອນ 4 ເຮັດບຸນບັ້ງໄຟແລ້ວບໍ່ທາງພີ້? ເພິ່ນຈັດຍຸງຍໍຊໍຟ້າ ແລ້ວເພິ່ນກໍເລີຍຈັດພ້ອມດຽວກັນເລີຍ ທີ່ຄິດວ່າໜ້າຈະເປັນຈັ່ງຊັ້ນ. ຕອນນີ້ຄົນຫຼາຍຢູ່ເນາະ ຄົນຍັງມາຢືນເບິ່ງບັ້ງໄຟຢູ່ເດ້ນີ້. ໄປເບິ່ງບັ້ງໄຟກ່ອນ ຂຶ້ນແລ້ວ ກໍເປັນລູກນ້ອຍ. ບໍ່ຮັບປະກັນກັບບໍ່ໄວ້ໃຈທາງ ບໍ່ວາງໃຈໄຟເດີ ເນາະ ໃຫ້ອອກສາກ່ອນ. ຢູ່ບ້ານທີບນີ້ ສີເສື້ອທີ່ຍອດຮິດກໍຊິແມ່ນສີດຳນີ້ແຫຼະພີ່ນ້ອງ ໂດຍສະເພາະກໍຄືໄວລຸ້ນເນາະ. ມື້ນີ້ໃສ່ສົ້ງມື້ວານນີ້ ບໍ່ຄຳຊັກຫຼືຍັງ? ຊັກແລ້ວ. ຢ້ານມັນເກີດອຸບັດຕິເຫດເນາະ. ທີບກະນຸ່ງສົ້ງຢີນນີ້ພີ່ນ້ອງ ມັນໃສ່ມ່ວນເນາະ ແຕ່ວ່າຊັກແລ້ວ ຊັກມື້ວານນີ້. ສາມແຍກ ນີ້ເດ້ ທາງນີ້ເປັນ ເປັນຂະໜາດ ດຶງຂຶ້ນມາແລ້ວ ໃຫ້ມັນຫາມັນຫູຂຶ້ນນີ້ນະ ເປັນບໍ່? ເອົາຫຼັງເດີລົງໄວ້ ທີ່ຄຸຍນ້ອງນີ້ນະ. ຄູບາເພິ່ນກະມານັ່ງເບິ່ງບັ້ງໄຟ. ນີ້ເດ້ ບັ້ງໄຟໃຫຍ່ ຜູ້ດຶງກໍຄ່ອຍໆເດີ ບັ້ງໄຟໃຫຍ່ ກັນຂຶ້ນເທື່ອລະບາດເທື່ອລະກ້າວເນາະ. ເອົາຄ່ອຍໆ ຄ່ອຍ ໆ. ເອົາຢູ່ນີ້ບໍ່? ສຳລັບ ສອງ ສາມ ສີ່ ຫ້າ ຫົກ ພໍດີມີ FC ທາງຕ່າງປະເທດ ກໍຄື ພໍ່ຈາລະວອນ ພັນເພັດ ກັບແມ່ພຸດທະວັນ ພັນເພັດເນາະ ເພິ່ນຝາກເງິນມາ 6,000 ບາດ ຖວາຍຕໍ່ຍອດຊໍ່ຟ້າ. ກະລຸນາຍັບໆອອກ. ຕາຍ ແມ່ພຸດທະວັນ. ໂດຍ ອ່ະ ຍ່າລຽນໃຫ້ກໍໄດ້. ເອົາ ແຕ່ລະ ຍັງເອີ້ນຍ່າຢູ່ເດ້ນີ້. ຊິໄດ້ຊົມໄດ້ເຊຍຢູ່ແລ້ວມື້ນີ້. ແມ່ນ ກັບພໍ່ຈາລະວອນ ພັນເພັດ. ໂດຍ ມາສາມທ່ານ. ແມ່ນ ແມ່ນ ເພິ່ນ ບັ້ງໄຟແສນຮອດເປັນທີ່ຮຽບຮ້ອຍເນາະ ກຳລັງຕັ້ງຢູ່. ເອົາ ຕອນນີ້ເຊັກຄວາມພ້ອມເນາະ ຂ້າພະເຈົ້າກະຕາງໜ້າກັບທິບດາວພອນເນາະ ຫຼືວ່າທິບ Channel ກໍໄດ້ຕາງໜ້າໃຫ້ທາງເຈົ້າພາບເຈົ້າສັດທາ ທີ່ວ່າເຈົ້າພາບຝາກເງິນມາສ້າງ ມາຖວາຍສ້າງເຈດີໃຫຍ່ພະທາດໂພນງາມເນາະ ອົງຍາທ່ານໃຫຍ່ເນາະ. ຕອນນີ້ຂ້າພະເຈົ້າກັບທິບດາວພອນ ຫຼືວ່າທິບ Channel ກໍໄດ້ຮັບ ແລ້ວກໍເປັນສະພານບຸນໃຫ້. ຕອນນີ້ຂ້າພະເຈົ້າກໍຕາງໜ້າຖວາຍແທນເຈົ້າພາບເນາະ ທັງເຈົ້າພາບ ທັງແມ່ພຸດດາວັນ ແລ້ວກໍພໍ່ດາລະວອນ ຝັນເພັດເນາະ. ຈາກອາເມລິກາເນຍຄ່ະ. ຂໍເປັນພາລະປັດໄຈ ເປັນນິໄສທາງສົງ ຂໍອຳນາດວາດສະໜາບຸນກຸສົນເຫຼົ່ານີ້ ຂໍໃຫ້ສົ່ງສະທ້ອນຍ້ອນກັບມາ ປົກປັກຮັກສາເຈົ້າພາບສັດທາ ເອື້ອຍນ້ອງລູກຫຼານ ອອກຕົນຍາດໂຍມ ໃຫ້ມີຄວາມສຸກ ຄວາມຈະເລີນ ການກຸ້ມຮຸ່ງເຮືອງກ້າວໜ້າຖາວອນ ທຳມາຄ້າຂຶ້ນ ລ່ຳລວຍ ສຸຂະພາບ ຄ່ອຍໆ ແລະໃຈເຢັນໆເດີ ສຳລັບຜູ້ໄປຜູ້ມາ ພະລັງໝັ້ນຍືນ ສຳລັບຜູ້ທີ່ເດີນທາງມາແລ້ວກະໃຫ້ອົດໃຈລໍ ເພາະວ່າທາງຄະນະກຳມະການເພິ່ນກໍຮອດຈິດຮອດໃຈຢູ່. ຈົດໄວ້ຊື່ເຮົາເດ້. ນາງກໍມານີ້. ແມ່ນ ໄປເບິ່ງນາແຊງ ເຫັນນາແຊງແລ້ວກໍ ເອົາ ທັນບັ້ງໄຟແສນ. ໂອ້ຍ ຍັງບໍ່ນີ້? ໂອ້ຍ ຍັງບັ້ງໄຟແສນ. ໂອ້ຍ ຍັງບັ້ງໄຟ ແມ່ ມາທັນບັ້ງໄຟແສນ. ນີ້ ໄຟ 10 ຢ່າລຽນ ໄຟ 10 ໄຟໝື່ນບໍ່ທັນແລ້ວ. ໂອ້ 30 ກວ່າບັ້ງ. ໂດຍ 30 ກວ່າບັ້ງ ທັງໝົດນີ້ຈັກບັ້ງ? ບັ້ງໄຟນີ້ທີ່ວ່າຈູດໄປ ທີ່ວ່າມີເຈົ້າພາບຈັບຈອງ ເຈົ້າພາບບູຊາໄປປະມານ 30 ບັ້ງເນາະ ແລ້ວກໍບັ້ງໄຟແສນບັ້ງໜຶ່ງ. ຕອນນີ້ບັ້ງສຸດທ້າຍແລ້ວວັນນີ້? ແມ່ນ ບັ້ງສຸດທ້າຍ. ມາທັນບັ້ງສຸດທ້າຍພໍດີ. ໂດຍ ໄປ ດຽວໄປເບິ່ງກັນ. ອາຈານລຽນມີຫຍັງກະໃຫ້ພອນທາງອັນນ່າ ຜູ້ຮັບ ເອົາ ພວກຄະນະກະເອົາເລີຍເດີ ອາຈານລຽນເດີ ທາງນັ້ນເອົານຳເລີຍເດີ. ເຈົ້າ. ຄິດວ່າເພິ່ນໜ້າຈະຈູດແຖວ 4 ໂມງ 5 ໂມງເນາະ ບັ້ງໄຟໃຫຍ່ ເພາະວ່າກາງເວັນນະມັນຈະຮ້ອນຫຼາຍ ແຕ່ວ່າບໍ່ແມ່ນ ເພິ່ນຈູດມາແລ້ວ ບັ້ງໄຟໝື່ນ ບັ້ງໄຟລ້ານ 30 ບັ້ງ. ໂຕນີ້ເປັນບັ້ງສຸດທ້າຍທີ່ເຮົາຈະໄດ້ເຫັນ. ຂໍໃຫ້ເອົາມາຫຼາຍໆ ຂໍໃຫ້ເອົາມາຫຼາຍໆ ຂໍໃຫ້ເອົາມາເດີ. ເຮົາກໍໄດ້ມາຢູ່ເດ້ ບໍ່ທັນເຊີຍ ນັ້ນບັ້ງສຸດທ້າຍເດີພີ່ນ້ອງ ໄວລຸ້ນເຕັມ. ເພິ່ນມີທະຫານເນາະ ທີ່ວ່າເຄຍພື້ນທີ່ ເພິ່ນກໍຈະໄລ່ອອກມາບໍ່ໃຫ້ໄປຢູ່ໃກ້ ມີທະຫານ ແລ້ວກໍມີຕຳຫຼວດພ້ອມນີ້ ອ້າຍເພິ່ນກຳລັງໄລ່ໃຫ້ອອກມາ. ໂອ້ຍ ແຊວ ເພື່ອຄວາມປອດໄພເນາະ ເພິ່ນບໍ່ໃຫ້ຢູ່ໃກ້ຫຼາຍ. ຕອນນີ້ເຮົາຢູ່ປະມານຈັກ 50-60 ແມັດນີ້ແຫຼະ. ນີ້ແຖວນີ້ກະແຕ່ຄົນເຕັມ ບ່ອນຂາຍຂອງ. ເສຍດາຍບໍ່ມີໂດຣນມາຖ່າຍບັນຍາກາດທາງດ້ານເທິງລົງມາ. ຜູ້ສາວນ້ອຍ ມາແຕ່ບ້ານໃດນີ້ລະ? ມາແຕ່ບ້ານສະອາດ. ໂອ້ ແຕ່ເບິ່ງຊ້າງ ຜູ້ສາວນ້ອຍເພິ່ນມາເບິ່ງບັ້ງໄຟ. ມາສ່ຳນີ້ກຳລັງດີ. ຊ່ອງທິບສາວລາວ ລອງໄປຄົ້ນຫາເດີ. ເອົາ ເຮົາຊິຫາເບິ່ງບັ້ງໄຟບັ້ງນີ້ເດ້. ເພິ່ນກໍຈະມີປ້ອງກັນເນາະ ທີ່ວ່າເອີ້ນວ່າກອງຫຼອນບໍ່ ຫຼືວ່າເຈົ້າໜ້າທີ່ ດຽວເພິ່ນກໍຈະຮັກສາຄວາມປອດໄພບໍ່ໃຫ້ມາຢູ່ໃກ້. ເດັກນ້ອຍນີ້ເພິ່ນໃຫ້ອອກມາ ນີ້ ເສື້ອຜ້າທີ່ກຳລັງຮິດກໍຄື ເຂົາເອີ້ນວ່າລາຍຫຍັງເກາະ? ລາຍເດັກນ້ອຍຮິດຫັ້ນນະ ລາຍສີແດງນະ ລາຍແມງ ແມງຫຍັງ? ຈັກ ຫຍັງເກາະ? ທາງພຸ້ນເນາະພີ່ນ້ອງ ມີຕູ້ພ້ອມໄດ໋ນະ ແຕ່ຢ້ານຕິດລິຂະສິດ ຄັນໄປທາງນັ້ນ. ຈະເບິ່ງແມ່ນມີແຕ່ຊ່ອງສີດຳ. ແມ່ນ ເອື້ອຍກໍວ່າເສື້ອຜ້າສ່ວນຫຼາຍຈະແມ່ນສີດຳ. ຕອນນີ້ທາງເຈົ້າໜ້າທີ່ເພິ່ນກໍກຳລັງເຄຍ ໄຟບໍ່ທັນໄດ້ແລ້ວ. ຈັກຊິຟັງທາງໃດ ເອົາມາເປັນຄູ່ຢູ່. ເອົ້າ ເຂົ້າກັນ ຢ້ານບັ້ງໄຟຕົກໃສ່ຫົວ. ເພື່ອຄວາມປອດໄພທີ່ແທ້ຈິງເດ້ນີ້ ກັນບັ້ງໄຟຕົກໃສ່. ນີ້ມີຢູ່ນີ້ອີກຄົນໜຶ່ງ. ມາແລ້ວ ໂອ້ ຂຶ້ນຊື່ດີຂະໜາດເລີຍ. ທາງນີ້ກໍມີຕູ້ ໃຊ່ ແຕ່ວ່າເພິ່ນເປີດບໍ່ດັງ. ແຖວຕົ້ນໄມ້ກໍມີຄົນຢູ່. ທັງກຳລັງຈະຈູດບັ້ງໄຟແສນ ແຕ່ວ່າເພິ່ນກໍມີບັ້ງໄຟນ້ອຍມາເລື້ອຍໆຢູ່ເດ້ນີ້. ຕອນນີ້ນັ່ງຖ້າບັ້ງໄຟແລ້ວພີ່ນ້ອງ. ຕອນນັ້ນຊິຂຶ້ນແລ້ວເດ້ ຕອນນັ້ນເຂົາຊິຂຶ້ນແລ້ວ ຕົວພຸ້ນຕົວນ້ອຍ. ບົວຄຳເລີຍ. ທີ່ມາກະຮູ້ວ່າເວລາທີ່ເພິ່ນຈະຈູດບັ້ງໄຟນີ້ ເພິ່ນຈະກິນເຫຼົ້າ ເພື່ອໜ້າຈະຂອບເຈົ້າທີ່ ຫຼືວ່າ ເອີ້ນຂວັນບໍ ໃຫ້ບັ້ງໄຟຂຶ້ນ ອີ່ຫຍັງປະມານນີ້ບໍພີ່ນ້ອງ. ເຫັນຜູ້ໜຶ່ງລາວຢືນ ສອງ ໜຶ່ງ ເດ້. ວ້າວ ວ້າວ ເປັນຕາຢ້ານເນາະ ຕອນກາງຄືນ. ທາງນີ້ໂຈງກັນເລີຍ ສາມສີ່ເທື່ອແກ່ພີ່ນ້ອງ ມັນຈະຂຶ້ນ ເບິ່ງດູເຈົ້າຂອງບັ້ງໄຟ ລາວດີໃຈແທ້ວ່າ ອ້າຍເສື້ອສີຟ້າ ໝວກສີນີ້ ລາວດີໃຈເນາະ ບັ້ງໄຟຂຶ້ນ ຮະ ໃຊ່ແຫຼະ ເດ້ນີ້ ລົງມາແລ້ວ ເບິ່ງ ລາວດີ ເບິ່ງດູລາວດີໃຈນີ້ ເບິ່ງດູລາວດີໃຈ ຂອງແກ່ຖ້າໄດ້ເທື່ອເນາະ ມັນບໍ່ຂຶ້ນຫັ້ນນະພີ່ນ້ອງ ເບິ່ງດູລາວດີໃຈ ຢ້ານມັນບໍ່ຂຶ້ນເນາະ. ຄືຊິແມ່ນເປັນອັນນ່າ ຜູ້ທີ່ເອົາບັ້ງໄຟມາຫັ້ນແຫຼະ ເບິ່ງດູລາວດີໃຈ. ວ້າ ຂຶ້ນສູງແຮງເນາະ ລາວຍັງດີໃຈຢູ່ ຖ້າຍັງບໍ່ໃຊ່ດີໃຈ ແປ້ງຍັງຂຶ້ນເລີຍ. ຖ້າເຮົາມາຂຶ້ນຍາກຂຶ້ນຊ້າເນາະ. ອ້າຍ ຂໍສຳພາດແດ່ ມັນເປັນຈັ່ງໃດຄວາມຮູ້ສຶກ? ໂອ້ຍ ດີໃຈ ດີໃຈ ພູມໃຈ ທີ່ໄດ້ມາຢ້ຽມມາຢາມບ້ານໂພນງາມເນາະ. ອັນນີ້ມາເປັນເທື່ອທີສາມ. ອັນບັ້ງໄຟນີ້ແມ່ນອ້າຍເປັນເຈົ້າພາບບໍ່ ຫຼືອ້າຍເປັນຄົນເຮັດບັ້ງໄຟ? ແມ່ນໆ ເທິງເປັນຜູ້ເຮັດ ແລ້ວກໍເອົາມາໂຄສະນາຕະຫຼາດ ກໍວ່າແມ່ນມາຊ່ອຍຍາປູ່ໃຫຍ່ເພິ່ນ ຍາທ່ານໃຫຍ່ເພິ່ນ. ອໍ ດີໃຈ ດີໃຈ. ມາແຕ່ບ້ານໃດນີ້? ມາແຕ່ນະຄອນຫຼວງ. ໂອ້ ມາແຕ່ວຽງຈັນພຸ້ນນະ. ແມ່ນໆໆ. ອໍ ມາເປັນຄັ້ງທີສອງແລ້ວເນາະ. ມານີ້ຫວາ ປີທີສາມ. ອໍ ປີທີສາມແລ້ວ. ແມ່ນ ແຕ່ປີນີ້ໃຫຍ່ກວ່າທຸກປີ. ອໍ ເປັນຈັ່ງໃດຄືວ່າເຫັນເຕັມແຮງ? ໂອ້ ດີໃຈ ດີໃຈ ດີໃຈບໍ່? ທີ່ບໍ່ເສຍໜ້າເສຍຕາ ສົມມາໄກ. ບໍ່ ເອົາມາບັ້ງດຽວນີ້ບໍ່ ຫຼືເອົາມາຫຼາຍ? ແມ່ນໆ ມາບັ້ງດຽວ ຊຸປີມາເຈັດບັ້ງ ແຕ່ວ່າປີນີ້ເປັນຂອງໃຫຍ່. ສະແດງວ່າທີ່ເຮົາຈູດມື້ນີ້ນີ້ມາຈາກຫຼາຍຄ້າຍເນາະ. ແມ່ນ ເພາະວ່າບັ້ງໄຟຄ້າຍເຮົາກໍຄືເອົາມາບັ້ງດຽວນີ້. ອໍ ກໍພໍເຫັນອ້າຍເພິ່ນດີໃຈແທ້ວ່າເຫັນໄປຍິນເຫຼົ້າເທົ່າໃດເທື່ອ. ໄຟບໍ່ພໍກໍເລີຍສາຍ ຫຼາຍສາຍກະນວນ ປົກກະຕິແລ້ວກໍສາຍກະນວນດຽວ. ດີໃຈ ດີໃຈ ຖ້າບຸນມີວາດສະໜາສົ່ງ ຢູ່ດີມີແຮງ ຫາໄດ້ຊື້ໝານກະຊິມາປະກອບສ່ວນຍາທ່ານໃຫຍ່ເພິ່ນອີກເທື່ອໜຶ່ງ. ໂດຍ ແລ້ວກໍບໍ່ແມ່ນເທື່ອໜຶ່ງ ເທື່ອຕໍ່ໆໄປ. ອໍ ອັນນີ້ນາຍບ້ານ ນາຍບ້ານ ນາຍບ້ານ ນາຍບ້ານນາແກນະຄອນຫຼວງ. ອໍ ນາຍບ້ານນະຄອນ ນາແກ ນາແກ ມາໃນນາມຄ້າຍຕູ້ເພັງ ນະຄອນຫຼວງເມືອງໄຊທານີ. ຕູ້ເພັງ ອໍ ເຮົາກໍຢູ່ໄຊທານີຕົວະ ຢູ່ແຖວໄອ້ສາມເຄ. ດີໃຈເນາະ ເຫັນເຕັມ. ໂດຍ ພວກນ້ອງລະ ພວກນ້ອງລະເປັນຢູທູບເບີ. ບໍ່ ເຮົາກໍຫາເງິນມາຊ່ວຍສ້າງເຈດີ. ໂອ້ ດີໆໆ. ໜ້າຈະເກີນ 100 ລ້ານຢູ່ ສະເພາະເຈດີ ແຕ່ວ່າຄັນວັດອື່ນໆນະກໍຫຼາຍແລ້ວ. ດີໆໆ ກໍຄືຊິມີເຫັນກັນຕະຫຼອດ ເພາະວ່າປີນີ້ເອົາບັ້ງໄຟມາເປັນປີທີສາມ ເອົາບັ້ງໄຟມາປີທີສາມ ແຕ່ກໍບໍ່ເຄີຍຜິດຫວັງມາຈັກປີ. ອໍ ຊົມເຊີຍຄົນຫຼາຍ ຄົນຫຼາຍ ຄົນຫຼາຍ. ຊ່ອງຫຍັງນີ້ ຊ່ອງຫຍັງນີ້ ຊ່ອງຫຍັງ? ຊ່ອງທິບສາວລາວ. ແມ່ ທິບສາວລາວ ທິບສາວລາວ ທິບຄ້າຍໆຄືນ້ຳດື່ມທິບຫັ້ນນະ. ໂອ້ ທິບສາວລາວ. ວົງດົນຕີຊຸບເປີຍາວເດີ ນີ້ເດີ ຂຶ້ນເມືອງວຽງນະ. ເອົ້າ ມານຳວົງດົນຕີຫວາ? ໂອ້ຍ ຊ່ອງທິບສາວລາວ. ໂດຍ ຈົ່ງມີຍອດໄລຍອດແຊຫຼາຍໆເດີ ກົດໄລກົດແຊເດີ. ທິບສາວລາວ ທິບສາວລາວ ສູ້ໆໆໆ ແຊຫຼາຍໆ. ໂອ້ຍ ທິບສາວລາວມີແຕ່ຄົນງາມໆນະ ຊ່າງກ້ອງກໍງາມ. ຊ່າງກ້ອງຄົນສະຫວັນນະ. ວ້າ ເພິ່ນດີໃຈແທ້ວ່າພີ່ນ້ອງ ເພາະວ່າບັ້ງໄຟຂຶ້ນເນາະ ເພິ່ນເອົາບັ້ງໄຟມາຈູດເດ້ພີ່ນ້ອງ. ເພິ່ນກະອັນນັ້ນ ເຫັນບັ້ງ ຂຶ້ນແລ້ວກໍດີໃຈເນາະ. ລົງຫຼືຍັງຕອນນີ້? ປ້າ ຂຶ້ນສູງອີ່ຫຼີເດ້ ງາມເນາະ. ແຕ່ວ່າຕອນມັນຂຶ້ນນະ ແອບຕົກໃຈໜ້ອຍໜຶ່ງ ເພາະວ່າມັນຂຶ້ນເນາະ. ຮະ? ຄິດວ່າມັນຊິແຕກຫວາ? ເອີ ເອື້ອຍຢ້ານມັນແຕກເລີຍ ຖອຍອອກມາ. ຕອນນີ້ເບິ່ງດູພີ່ນ້ອງ ຫຼັງຈາກທີ່ແບບຈູດບັ້ງໄຟລຽບຮ້ອຍເນາະ ແຕ່ລະຄົນກະແຍກຍ້າຍໄປເລາະບຸນ ບາງຄົນກະກັບ ບາງຄົນກະຊິແມ່ນມາແຕ່ເຊົ້າຈົນຄ່ຳ ບາງຄົນກະມາແຕ່ທ່ຽງແຕ່ບ່າຍພຸ້ນນະ ແຕ່ວ່າເຮົາຫາກະມາ. ເບິ່ງທາງນັ້ນນະ ເພິ່ນເອົາຕູ້ໃສ່ລົດໄຖມັນເລີຍເດ້. ໄປ ໄປ ດຽວເຮົາໄປເລາະເບິ່ງງານບຸນເນາະ. ແຕ່ວ່າຕອນນີ້ຮູ້ສຶກວ່າຫິວເຂົ້າ ຕ້ອງຫິວເຂົ້າບໍ່? ຫອມປີ້ງໄກ່ຊັ້ນນະ. ປີ້ງໄກ່ມັນຄືທາງນີ້ແລ້ວ ປີ້ງໄກ່. ຮະ? ໄປເລາະທາງນີ້ມາ ໄປທາງນີ້ຫວາ? ມື້ກີ້ບັ້ງໄຟນ້ອຍແຕກລົງມາເປັນຕາຢ້ານພີ່ນ້ອງ ແຕ່ວ່າຖ່າຍບໍ່ທັນ. ໄປ ດຽວໄປເລາະເບິ່ງແນວກິນແລ້ວກັນກັບຄົນ. ແລງແລ້ວ ວົງດົນຕີເພິ່ນຊິເປີດ ມາຕອນນີ້ວົງດົນຕີບໍ່ເປີດເດ້ພີ່ນ້ອງ ຕອນກາງເວັນນີ້. ແຕ່ວ່າມື້ວານນີ້ເພິ່ນກໍຄືຊິເປີດເນາະ ເພາະວ່າເຫັນໂຕະຕັ່ງເຕັມຢູ່. ຄືນນີ້ເດ້. ຮະ? ຄືນນີ້ເພິ່ນກໍເປີດ. ຄືນນີ້ກໍເປີດ. ຄົນກໍໄດ້ຂາຍເຄື່ອງດີຢູ່ເດ້. ຈະລົງໄປໃສ? ບໍ່ເຫັນຮ້ານອັນນ່າ ຈານລຽນຊ້ຳເນາະ ເພິ່ນຂາຍຢູ່ແຖວໃດ. ພໍດີກໍເຕັມໝົດແລ້ວນີ້. ມາເຈີຊ້າງອີກແລ້ວ ຈະແມ່ນດຸເນາະ ຊ້າງນີ້ກໍໄດ້. ແຕ່ຂາຍດີບໍ່ນາຍຊ້າງ? ຈະແມ່ນດຸເນາະ. ບໍ່ໄດ້ໄປອັນນ່າ ຮັບເໝົາກໍ່ສ້າງ ເພິ່ນກໍມາຊ່ວຍເມຍຂາຍຂອງພຸ້ນໃດ໋ ຕາມບຸນເນາະ. ນີ້ເພິ່ນກະກຳລັງສຽບລູກຊີ້ນ. ໄດ້ຂາຍດີບໍ່ອີ່ຫຼ້າ? ໄດ້ຂາຍດີເນາະ. ໂອ້ ເອົາຫຍັງມາຫໍ່ຫະ? ໂອ້ ແປ້ງຂຽວຫໍ່. ເພິ່ນກຳລັງຕຽມວັດຖຸດິບຂາຍຂອງຢູ່ພີ່ນ້ອງ. ມື້ຄືນນີ້ຄົນຫຼາຍບໍ່ນີ້ ວົງນີ້? ຫຼາຍ ຫຼາຍ ເຕັມໝົດເລີຍ. ໂອ້ ເດ້ພີ່ນ້ອງ ວົງດົນຕີ ບໍ່ຄ່ຳຕ້ອງມັກແບບນີ້ ບໍ່ຄ່ຳນະ. ຖ້າເຂົ້າທີ່ເຮົາກໍ ເດ້ ເປີດແລ້ວໄດ້ບໍ່ຄ່ຳພຸ້ນເດ້. ບ່ອນເພິ່ນຂາຍເບຍຢູ່ທາງນັ້ນ. ອັນນັ້ນ ຂາຍທາງເຂົ້າ. ເອົາ ນີ້ຜູ້ບ່າວ ໃສ ຕາບໍ່ຄ່ຳດີໆ ພີ່ນ້ອງ. ໂອ້ ຕຽມເປີດແລ້ວເດ້ເນາະນະ ໂຕະເພິ່ນ. ໄປ ໄປ ໄປທາງໜ້າເລີຍ. ທາງນີ້ກໍສະໄລເດີຂຶ້ນລະ. ນີ້ງານບຸນ ບໍ່ຄ່ຳກໍເຈີແຝດ ບອກໃຫ້ເພິ່ນໄປຂໍຖ່າຍຮູບນຳກໍບໍ່ໄປ. ແຕ່ລະຮ້ານເພິ່ນກໍຖືວ່າໄດ້ຂາຍດີຢູ່ເດ້ ແຕ່ລະບ່ອນ. ຮ້ານນັ້ນ ອັນນີ້ຮ້ານໝູທິບ ຄົນກໍຊື້ເຄື່ອງຊື້ຂອງຢູ່ເດ້ເນາະ. ເຈົ້າກໍຊື້ຫຼາຍຢູ່ເດ້. ບາງບ້ານນະ ບາງບ້ານນະ ເຂົາເຈົ້າບໍ່ຊື້ ບາງບ່ອນ ແຕ່ຢູ່ນີ້ຄືເຈົ້າ ເຂົາເຈົ້າຊື້ນີ້ ມີປີ້ງໄກ່ລາດ ເອີ ຢາກກິນປີ້ງໄກ່ລາດ. ໝູທິບເຂົາເຈົ້າຂາຍແຕ່ໄອ້ພວກອັນລູກຊີ້ນ ມີໄກ່ລາດນີ້ ໄກ່ພັນ ໄກ່ພັນວະນີ້ ໄກ່ພັນບໍ່? ໄກ່ພັນບໍ່? ບໍ່ມີປີ້ງໄກ່ລາດບໍ່? ໄມ່ມີ ບໍ່ມີປີ້ງໄກ່ລາດ. ບໍ່ຄ່ຳໄປຫາເງິນຢູ່ຫັ້ນອີກບໍ່? ໄປເສຍເງິນຕິ. ແມ່ເຖົ້າສິດ ບ້ານດອງຫວາຍ ເພິ່ນມີປັດໄຈໂຄສະນາ ໄວລຸ້ນຫຼາຍໆ. ສ່ວນຫຼາຍກໍຊິແມ່ນແນວຢູ່ແນວກິນທີ່ວ່າຄົນມັກຊື້ດີ. ເປັນຄູ່ ເປັນຄູ່ຢູ່ ນີ້ ນີ້ ໃສ່ ສະໄໝກ່ອນກະແບບນີ້ແຫຼະ ທິບກະໄດ້ ຜູ້ບ່າວມາຮັບ. ເລາະລຽບຮ້ອຍແລ້ວພີ່ນ້ອງ. ນີ້ກະຊິກັບແລ້ວເນາະ ຕອນນີ້ວ່າມາຊິຢູ່ເບິ່ງຕອນມື້ແລງເລີຍ ແຕ່ວ່າຊິກັບກ່ອນ ກັບເຮືອນກ່ອນ ມາເບິ່ງບັ້ງໄຟ. ເລື່ອງມື້ແລງຄ່ອຍວ່າກັນວ່າມີໃຜຢາກມາບໍ່ ຄັນຫຼານຢາກມາຈຶ່ງມາ ຄັນຫຼານບໍ່ຢາກມາແລ້ວກະຊິບໍ່ໄດ້ມາພີ່ນ້ອງ. ສຳລັບຄລິບນີ້ກະຊິຈົບໄວ້ພຽງເທົ່ານີ້ ຊິກະຂໍອະນຸໂມທະນາບຸນນຳພໍ່ດາລະວອນ ຂວັນເພັດ ແລ້ວກະແມ່ພຸດຕະວັນ ຂວັນເພັດ ທີ່ວ່າໄດ້ສົ່ງປັດໄຈມາເພື່ອຮ່ວມສ້າງພະເຈດີກັບຍາທ່ານ ເພາະວ່າພະເຈດີນີ້ກະຍັງສ້າງບໍ່ທັນໄດ້ສຳເລັດເທື່ອເນາະ ເພິ່ນກະຊິສ້າງຕໍ່ໄປເລື້ອຍໆ ຈົນກວ່າຈະສຳເລັດພຸ້ນແຫຼະ. ຕອນນີ້ທິບກະຂໍໂຕກັບບ້ານກ່ອນເດີພີ່ນ້ອງ ເຈີກັນໃໝ່ໃນຄລິບຕໍ່ໄປ. ສະບາຍດີ ສະບາຍດີ ສະບາຍດີ.